ສະບາຍດີ ມື້ນີ້ວັນວ່າງໆ ອອກໄປຫຼິ້ນສວນຢູ່ທີ່ບ້ານໂນນອຸດົມ ນະຄອນໄກສອນ ແຂວງສະຫວັນນະເຂດ. ຕອນນີ້ກໍເດີນທາງມາຮອດບ້ານຜັກຄະ ໃກ້ຈະຮອດບ້ານໂນນລະ ຫ່າງກັນໄລຍະທາງຄືວ່າສາມບ້ານ ສີ່ບ້ານນີ້ແຫຼະ ກ່ອນຊິຮອດ. ພາຫົວໜ້າເພິ່ນແວ່ຊື້ຂະໜົມກ່ອນ. ສີ່ບ້ານ ບ້ານສົມປອຍນ້ອຍ ສົມປອຍໃຫຍ່ ບ້ານຜັກຄະ ແລະ ບ້ານໂນນ ສາມບ້ານ. ຕອນນີ້ກະຮອດຫ້ວຍສວນຈຽງແລ້ວ ນ້ຳຄັນພີ່ນ້ອງເອີຍ. ປາກົດ ຕອນປາກົດຂຶ້ນນີ້ ໂອ້ຍ ວ່າມັນມາຄ້າງຢູ່ໃນວັງ ອັນ ວັງຜາຍໂຕນສົນນາເຂົານະຫຼາຍ. ຕອນນີ້ກໍຮອດທາງເຂົ້ານະ ຕ້ອງເຂົ້າບ້ານໂນນອຸດົມ. ບ້ານນີ້ນ້ຳບໍ່ຖ້ວມ ມັນສູງພີ່ນ້ອງ. ຂອບເຂດນີ້ເຂົາເອີ້ນວ່າພູກະແຕ. ຫຼາຍປະຊາຊົນຢູ່ຂອບເຂດ ຫຼືວ່າອາໄສຢູ່ຂອບເຂດນີ້ ເປັນສວນ ຖືວ່າໄຟຟ້າຮອດ ໄຟຟ້າສີ່ສາຍ. ຈະຮອດແລ້ວ ທາງໄປບ້ານແກ້ງທາງນັ້ນ ທາງນີ້ແຍກມາທາງນີ້ແຫຼະ ວັດພູກະແຕ ແລະ ທາງຂ້າງເບື້ອງຂວາມືນີ້ກະແມ່ນດິນຈານໂບເອງ ຊື້ໃນເມື່ອກ່ອນນັ້ນ ຊື້ແຕ່ປີ 2019. ຊ່ວງນັ້ນກະດິນຍັງລາຄາບໍ່ແພງ ຊ່ວງນັ້ນຊື້ໄດ້ແດ່ ຊ່ວງນີ້ຊື້ບໍ່ໄດ້ ສູງຫຼາຍລາຄາ ເງິນກະຂຶ້ນ. ນີ້ມາໃຫ້ເບິ່ງວິວຂອບເຂດສວນ ນີ້ກະໝູພັນແຍກອອກ ໝູມັນລຸມກັດ ມັນກິນອາຫານບໍ່ອີ່ມ. ຄອກໄກ່ກັບແບ້ຂັງຢູ່ນຳກັນ. ທາງໜ້າກະແມ່ນຄອກໝູ ເຫຼືອສາມໂຕ ໄກ່ຕອກ ສາມໂຕ ໄກ່ ສີ່ໂຕ ໂຕໜຶ່ງຟັກໄຂ່ ເອົາມາຢູ່ 10 ປາຍກວ່າໂຕ 16 ໂຕ ໄກ່ຕອກເຫຼືອຢູ່ສີ່ໂຕ ຂາຍກິນນຳ ແລ້ວກະມັນຕາຍນຳ. ຄອກໝູນ້ອຍລ້ຽງທອມ ບໍ່ຢາກໄຫວຫົວອາຫານ ພີ່ນ້ອງເອີຍ ບໍ່ຖ້ວງບໍ່ທັນ ເທົ່າແມ່ 12 ໂຕຢູ່ນີ້ ພັນ ໝູຫຼ້າ ໝູແມ່ລ້ຽງລູກ ແມ່ລູກອ່ອນ. ເຫຼືອສາມໂຕ ສາມໂຕ ລູກເຈັດໂຕຕາຍເບິດ ເຫຼືອສາມ. ກະໝູແມ່ພັນ ກຳລັງຊ້ຳໄດ້ 2 ອາທິດ ນີ້ກະແປດໂຕ ໝູພັນ. ນີ້ແຫຼະຂອບເຂດດິນ ຈານໂບ ຕົ້ນຕະກົບ ຕົ້ນໝາກຕ້ອງ. ເອົ້າ ຫົວໜ້າເພິ່ນມາເບິ່ງງານບໍ່? ປູກຢູ່ດິນກະ ຕົ້ນໝາກຕ້ອງ ຕົ້ນໝາກມ່ວງ ຕົ້ນລະມຸດ ຫຼາຍຊະນິດ ປູກປະສົມປະສານ ໝູພໍ່ພັນ. ໄປພີ່ນ້ອງ ຊິພາຍ່າງເລາະເບິ່ງຂອບເຂດສວນ ເຄື່ອງປູກນີ້ລົງໄວ້ຫຼາຍແຕ່ປີກ່ອນ 2-3 ປີກ່ອນ. ນີ້ແຫຼະ ຕົ້ນຕາຍນຳ ຕົ້ນໃຫຍ່ນຳ. ກໍໜໍ່ໄມ້ ໜໍ່ໄມ້ ໜໍ່ໄມ້ກິມຊຸງ. ແບ້ກຳລັງອອກມາໃໝ່ ຫ້າໂຕ ຄອກກໍທັນແລ້ວ. ນີ້ແຫຼະ ເຂດສວນບ້ານໂນນ ນະຄອນໄກສອນ ແຂວງສະຫວັນນະເຂດ. 2 ປີກ່ອນນະ ຢູ່ນີ້ແຫຼະ ລົງໝາກລິນຈີ ປູກໝາກລິນຈີ ປູກໂວຄາໂດ ນ້ຳບໍ່ໄຫວມັນ ຕົກມາເດືອນ 4 ເດືອນ 5 ມັນແລ້ງແລ້ວ ນ້ຳບໍ່ພໍຫົດມັນ. ຕອນນັ້ນຍັງທັນໄດ້ຖັງສ້າງມານານ. ແຕ່ຕົ້ນໝາກລິນໄມ້ຍັງສາມຕົ້ນ ປູກໄວ້ຢູ່ຫ້າຕົ້ນ ແຄມຮົ້ວ. ຊິພາຍ່າງໄປເບິ່ງບ່ອນໄກ່ຕອກເພິ່ນເຄີຍໄຂ່. ແມ່ນຕົວນັ້ນ ຢູ່ນີ້ໄປຈັກ ມັນໄຂ່ໃນນີ້ໄກ່ຕອກ ບໍ່ເຫັນມັນແຫຼະ. ຄົນເອົາໄຂ່ມັນໄປແຫຼະ. ໄຂ່ ເດ້ ໄຂ່ໄກ່ຕອກ ອັນນີ້ໃຜຍ້າຍເລີຍເດ້. ໝາກຖົ່ວນີ້ນະ ໝາກຖົ່ວ ສວນຢາງນີ້ກຳລັງໝົດ 2 ປີ ເຫຼືອສອງຕົ້ນ ລຳໝົດ 15 ຕົ້ນ ເຫຼືອສອງຕົ້ນ. ນີ້ຕົ້ນທີສອງ 3 ປີແລ້ວ ລຳໝົດສາຍພັນໃຫຍ່ໂຕນີ້ ໂຕນັ້ນສາຍພັນນ້ອຍ ລຳໝົດ. ນານໃຫຍ່ລຳໝົດນະ ຖົ່ວ. ເບ້ຍຢາງ ເບ້ຍຢາງ ຫຼາຍ ຈັບເບ້ຍຢາງນີ້ ຄືບໍ່ເອົາດັງມາ ກຽມຕໍ່ງາຂາຍ. ຍັງ ຍັງ. ນົກເຫຼືອສອງໂຕ ຕາຍໄປລະ ນົກແປດໂຕ. ຕົ້ນກ້ວຍ ຕົ້ນກ້ວຍນ້ຳວ້າ ຕົ້ນດູ່ ຕົ້ນໝາກມ່ວງ ຕົ້ນດູ່ ຕົ້ນກ້ວຍ 30 ຫວີ ມີຢູ່ສາມຈຸດ ຕົ້ນກ້ວຍ 30 ຫວີ. ຖ້າຜູ້ໃດຢາກໄດ້ເບ້ຍມັນເນາະ ຖ້າມັນໃຫຍ່ກ່ອນ ຊິແບ່ງປັນໃຫ້. ອາບນ້ຳໃຫ້ໝູ ໝູແມ່ພັນສອງໂຕນະ ອາຍຸໄດ້ 8 ເດືອນແລ້ວ. ເອົາໄປຊຳເປັນທີ່ຮຽບຮ້ອຍແລ້ວ ຊຳໄດ້ 1 ເດືອນແລ້ວ. ເຫຼືອໝູແລ້ວ ອາບນ້ຳໃຫ້ມັນ. ໝູຢູ່ຄອກສາມໂຕ ໂຕນັ້ນເບື້ອງນັ້ນໝູລ້ານ. ວ່າງຈາກງານເສບກໍຕັດບອນຕົ້ມໃຫ້ໝູ ຕັດຜັກບົ້ງຕົ້ມໃສ່ກັບຮຳກັບເຂົ້າໄປ ບໍ່ຢາກໄຫວ ບໍ່ຢາກໄຫວນຳຫົວອາຫານກັບຮຳ. ຫາກແຕ່ວ່າລ້ຽງໄວ້ພໍໄດ້ຈຳເປັນ ພໍໄດ້ແກ້ໄຂ ຄາຍໝູອອກ. ລ້ຽງໝູ ລ້ຽງແບ້ ແບ້ແຕ່ເກົ່າ 30 ປາຍ ດຽວນີ້ເຫຼືອຫ້າໂຕ. ນີ້ກໍໝາກເຂືອ ກຳລັງຊິລົງມືເສຍຫຍ້າໃສ່ຝຸ່ນ. ໝາກກຳລັງພວມງາມ ໝາກເຂືອກໍລະ ຖົງລະ 10,000 ເກັບໄປຂາຍແດ່ແລ້ວສອງຊຸດລະ ຊຸດທີສາມຍັງທັນໄດ້ເກັບ ກຳລັງຊິເສຍຫຍ້າໃສ່ຝຸ່ນມັນແຫຼະ ປິດໂຕນີ້ອອກ ລະຖ້າມັນເກີດຂຶ້ນໃໝ່. ງາມໆ ໃຜຢາກໄດ້ສັ່ງເດີ ຖົງລະ 10,000 ໝາກເຂືອຮຳມາ. ແນວນີ້ແຫຼະວິຖີຊີວິດພີ່ນ້ອງເອີຍ ຢູ່ບ້ານນອກຄອກນາ ຊີວິດບັ້ນປາຍ ຢູ່ໄຮ່ຢູ່ຖຽງ ຢູ່ນຳຜັກນຳຫຍ້າ ນຳຮົ້ວນຳສວນ ນຳສັດ ນຳຕົ້ນໝອກຕົ້ນໄມ້ ນີ້ແຫຼະຂອບເຂດດິນກະ ທາງໜ້ານີ້ກະເປັນແຄມທາງ ທາງນີ້ດິນເຂົາ ນີ້ທາງເຂົ້າປະຕູ ຕັດທາງໃໝ່ ທາງໜ້າກະເປັນວັດພູກະແຕ ຊື່ວັດພູກະແຕ ແຕ່ເກົ່າທາງອອກແມ່ນທາງນີ້ ບັດນີ້ເຂົາມາຕັນມາອ້ອມເອົາດິນເຂົາແຫຼະ ກໍເລີຍຕັດທາງໃໝ່ ສອງທາງຕິດກັບທາງເບິດສອງເບື້ອງດິນ ງາມຫຼາຍ ກົກໝາກພ້າວ ມັນຕາຍໄປແລ້ວ ກົກໝາກພ້າວກໍໄດ້ເຫຼືອສອງຕົ້ນສາມຕົ້ນ ກົກໝາກພ້າວ 10 ຕົ້ນ ຫົວໜ້າເພິ່ນມາແລ້ວກໍ ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຊົມ.